ບາຍດີ ພີ່ໆ ນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະພໍ່ບ້ານພາລອດລະກຳລັງເດີນທາງ ວ່າຊິໄປບ້ານໂພນເຍຍໃຫຍ່ເນາະ. ໄປເບິ່ງ ພາທ່ານຜູ້ຊົມໄປເບິ່ງວິຖີຊີວິດຂອງຊົນນະບົດເນາະ. ເພິ່ນວ່າເປັນຊ່າງຕີພ້າເນາະ. ເຫຼັກຊື່ເຮັດເຫຼັກຄົດກໍໄດ້ ເຫຼັກຄົດເຮັດເຫຼັກຊື່ກໍໄດ້. ເປັນຈັ່ງໃດໄປພ້ອມກັນເລີຍເນາະ. ໂອ້ ໄດ້ມາຮອດມາເຖິງແລ້ວເນາະ. ຢູ່ບ່ອນຊົງບ້ານໄກແທ້ໆ ບ່ອນຊ່າງຕີເຫຼັກຕີພ້ານີ້ເລີຍເນາະ. ມາເຫັນຢູ່ພີ້. ສະບາຍດີ. ສະບາຍດີ. ສະບາຍດີ ສະບາຍດີ. ໂອ້ ສືບຖາມມາບໍ່ແມ່ນທຳມະດາເດ້ ກໍຊິໄດ້ເຫັນຊ່າງນີ້ກໍໄດ້ນີ້. ຕາມມາ ຕາມມາ ຖາມມາສຸດເສັ້ນທາງເລີຍ. ໂອ້ ອັນນີ້ລະ ຢາກຂໍຖາມ ອັນຊື່ສຽງລຽງນາມເຈົ້າລະ ຊື່ວ່າຈັ່ງໃດເນາະ? ຊື່ຂ້ອຍບໍ? ແມ່ນລະ. ຊື່ປານີ. ໂອ້ ອັນຮຽນອັນນັ້ນ ຕີພ້າມານີ້ລະ ໄດ້ຈັກປີແລ້ວ? 20 ແລ້ວ. ໄດ້ຫຼາຍປີເນາະ. 20 ແລ້ວ. 20 ກວ່າປີລະ. ເຈົ້າ. ໂອ້ ໄດ້ອັນຕົ້ນກ່ອນຊິເຮັດເປັນນີ້ລະ ໄດ້ຮ່ຳໄດ້ຮຽນບໍ່ ຫຼືວ່າເບິ່ງຜູ້ຫຼັກຜູ້ເຖົ້າຜູ້ແກ່ເພິ່ນເຄີຍຕີແຕ່ກີ້? ກໍເປັນມືຂະເນີນເຂົາ. ໂອ້ ໂດຍ ກໍຖືວ່າຜູ້ເຖົ້າຜູ້ແກ່ເພິ່ນໝົດບຸນໄປ ແລ້ວກໍເຮົາກໍສືບຕໍ່ຕາມເບິ່ງຫັ້ນເນາະ. ແມ່ນແຫຼະ. ໂອ້ ອັນນັ້ນລະ ມື້ໜຶ່ງນີ້ລະ ເຈົ້າສາມາດຕີໄດ້ຈັກດວງ? ສະເພາະຕີບໍ່ໄດ້ເຂັນ. 30. ໂອ້ ເບິດມື້. ວ້າ ແຕ່ 4 ໂມງເຊົ້າພຸ້ນໃດ໋. ໂດຍ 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 ອັນບາດນີ້ລະຂາຍ ອັນນັ້ນ ອັນຕີແລ້ວເປັນພ້າແລ້ວລະ ເຮົາເອົາໄປຂາຍນີ້ລະ ລາຄາດວງໜຶ່ງລະເທົ່າໃດບາດນີ້? ຂາຍແບບສົ່ງໂລດລາຄາໜຶ່ງຫັ້ນນະ. ໂດຍ ໂດຍ ໂດຍ. ຂາຍເປັນດວງເປັນຫຍັງໂລດລາຄາໜຶ່ງ. ໂອ້ ແບບເຮົາ ຄັນແມ່ນເຮົາຂາຍເປັນດວງນີ້ ສົມມຸດຄືຂ້ອຍກໍຊິຊື້ນຳແດ່ ດວງລະແສນ ແສນປາຍ. ໂອ້ ຄັນລາຄາສົ່ງລະ ອັນເອົາຫຼາຍເຂົາໄປຂາຍຕາມຮ້ານເຂົາຫັ້ນເນາະ. ດວງ 70 ນີ້ແຫຼະເນາະ. 70. ໂອ້ ໂອ້ ກໍປັນໃຫ້ເຂົາເຈົ້າກິນແດ່ ຕາມເບິ່ງແຫຼະເນາະ. ເອົາ ເຂົາຊື້ 70 ເຂົາກໍໄປຂາຍແສນໜຶ່ງ ເຂົາກໍໄດ້ 30 ເດ້. ແມ່ນແຫຼະ ປັນກັນກິນ. ອັນນີ້ລະມັນເປັນອັນນີ້ເດີ ກໍຖືວ່າທີມງານເນາະ ທີມງານເພິ່ນນັ້ນແຫຼະ. ຄັນຕີຜູ້ດຽວກໍບໍ່ໄດ້ ບໍ່ມີຜູ້ອິ້ວນັ້ນເດ້ ບໍ່ມີຜູ້ອິ້ວນະເພິ່ນ. ມັນໄດ້ ອັນນີ້ແຫຼະແມ່ນເພິ່ນຮ້ອງວ່າມືຂະເນີນ. ຄ້ອນນີ້ແຫຼະ ຄ້ອນເຫຼັກ 8 ປອນນີ້ແຫຼະ. 8 ປອນ ແລ້ວກະມັນເຢັນແລ້ວ ເພິ່ນເອົາເຂົ້າໄຟ ມັນຮ້ອນລົງມາ ເພິ່ນກະໄດ້ມາເອົາຂະເນີນຫັ້ນລີດ. ລີດນີ້ກະສຳຄັນເດ້ເນາະ. ຊິເອົາແຮງເອົາຄ່ອຍຫັ້ນນະ ເອົາປາດບັດແຮງມາຫຼາຍມັນກະເລິກເນາະ. ນີ້ ນີ້ລະທ່ານຜູ້ຊົມເດີ ນີ້ເພິ່ນເຮັດນີ້ເດີ ນີ້ຄ້ອນເພິ່ນນີ້ ມັນບໍ່ແມ່ນນ້ອຍໆເດ້ ນີ້ເດ້. 8 ປອນບໍ່ໄດ້ນີ້ເດີ. ໂອ້ ແນວນີ້ເນາະ ແນວນີ້ເນາະ. ໂອ້ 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 ເພື່ອຊິເປັນພ້າດວງໜຶ່ງກໍບໍ່ແມ່ນທຳມະດາເດ້ເນາະ. ໂອ້ ດີລະ ດີລະ ເຂົາຮ້ອງວ່າພູມປັນຍາ ພູມປັນຍາ ສີໄມ້ລາຍມື ຫົວຄິດປະດິດສ້າງຂອງຄົນລາວເຮົາເນາະ. ບໍ່ໄດ້ເພິ່ງໃຜ ເພິ່ງໃຜແລ້ວ ເຮົາຕີເອງນະ ເຮົາຕີເອົາ. ຄັນບໍ່ໄດ້ເຮັດບໍ່ເປັນນີ້ກໍຊື້ໝູ່ແລ້ວເນາະ. ແມ່ນແຫຼະ. ຄືຂ້ອຍດຽວນີ້ລະ ຂ້ອຍຊື້ພ້າຫວຽດ ໂອ້ຍ ເບົາ ເບົາ ເຂົ້າກໍເຂົ້າຢູ່ ມັນໜັກເບົາ. ປິວ ມັນປິວ. ມັນບາງອີ່ຫຼີໄດ໋ ຢ້ານມັນບໍ່ໄດ້ຕີຊ້ຳຫັ້ນນະ ຢ້ານມັນເອົາເຫຼັກແຜ່ນອັນນັ້ນເອົາ. ເຈົ້າຂາຍໃຫ້ຢູ່ ຈັກຕີພ້າ. ມັນມີຈັກເນາະ. ເອົາມີຈັກຕີ ດີແລ້ວເຂົາມັນມີອັນ ຍິງສອງໜ້າເຂົາລີດເອົາ ລີດຄົມເອົາ. ໂອ້ ແລ້ວກໍຍັງບໍ່ໃຫ້ດາວ. ໂດຍ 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 ໂອ້ ເຮົາຕີເອົາແບບມາແຕ່ພໍ່ແຕ່ແມ່ເຮົານີ້ເນາະ. ໂອ້ ແມ່ນແຫຼະ. ໂອ້ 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 ໃຊ້ແຮງເອົາ. ແປວ່າເຮັດເປັນອາຊີບເລີຍລະເນາະ. ຍັງໂຈະແຕ່ຍາມຟ້າຍາມຝົນ ຍາມດຳນາແລ້ວ ໂຈະສາກ່ອນ. ໂຈະດຳໄຮ່ດຳນາແລ້ວ ແລ້ວກໍຕີ. ໂດຍ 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 ເຫຼັກນີ້ລະ ໄປຫາຊື້ອັນເອົາ ຊື້ເອົາແຫຼະ ເຫຼັກແໜບເຂົາ ລົດເຂົາເພເຂົາຫຍັງຫັ້ນແຫຼະເນາະ. ໂດຍ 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 ໂອ້ ຄັກລະ ຄັກລະ ແຕ່ວ່າເຮົາມີຄວາມສາມາດເຮັດໄດ້ ທຳເອງເນາະ ເປັນສີໄມ້ລາຍມືຂອງຄົນລາວເຮົາ ເພິ່ນກະໄດ້ຕີມາກະໄດ້ 20 ກວ່າປີແລ້ວເນາະ ທ່ານຜູ້ຊົມພາຍໃນຫຼືຕ່າງປະເທດ ກະເປັນອາຊີບໜຶ່ງ ສາມາດລ້ຽງຄອບຄົວໄດ້ ຕີເປັນອາຊີບ ເພິ່ນກະຂາຍສົ່ງນະ ຜູ້ໃດຮູ້ຈັກລະມາຊື້ຢູ່ພຸ້ນກະ ເພິ່ນກະຫຼຸດລາຄາໃຫ້ເນາະ. ຂາຍສົ່ງ ທ່ານວ່າຜູ້ໃດເນາະ FC ພາຍໃນຫຼືຕ່າງປະເທດເນາະ ຫາກຮູ້ເຫັນແລ້ວ ຄິດວ່າຢາກຍື່ນມືມາຊ່ວຍ ເປັນຕົ້ນ ຢາກໃຫ້ມັນທັນສະໄໝກວ່ານີ້ບໍ່ ອັນເຕົາໄຟເຕົາຫຍັງເພິ່ນນີ້ນາ ຊິໃຊ້ດ້ວຍໃດບໍ່ໄດ້ຫຍັງກະ ຫຼືວ່າທຶນຮອນ ກະຕິດຕໍ່ມາທາງພໍ່ບ້ານ ຊ່ອງຂອງພໍ່ບ້ານພາເລາະເດີ ຊິນຳພາໃຫ້ທ່ານຜູ້ຊົມມາຮູ້ມາເຫັນ ມາຊ່ວຍມາຊູ ການຖ່າຍທຳເນາະ ທາງພໍ່ບ້ານພາເລາະກໍມາຮອດນີ້ແລ້ວ ກໍຖືວ່າພໍບັດບາດນີ້ແຫຼະເນາະ ຢາກຂໍຈົບຄລິບໄວ້ພຽງສ່ຳນີ້ ໂອກາດໜ້າຈັ່ງຊິພາທ່ານຜູ້ຊົມໄປເບິ່ງອີກຫຼາຍໆບ່ອນເນາະ ສະບາຍດີ ສະຫວັດດີຄັບ.